ວັນທີ 2 ຕຸລາ 2025, ວິທະຍາຄານສັນຕິບານປະຊາຊົນໄດ້ຈັດກອງປະຊຸມເພື່ອຄວາມເປັນເອກະພາບ, ຈັດຕັ້ງດຳເນີນການຮຽນການສອນຫຼັກສູດ 45 ວັນ ໃຫ້ພະນັກງານນຳພາບັນຊາຂັ້ນ 7 ແລະ ຂັ້ນ 8 ໃນກຳລັງປ້ອງກັນຄວາມສະຫງົບ. ເປັນປະທານໂດຍ ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມາລາວົງ ຄະນະພັກກະຊວງ, ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີຄະນະພັກ, ຄະນະອຳນວຍການ, ຕາງໜ້າບັນດາກົມ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ, ພະນັກງານ, ຄູ, ອາຈານເຂົ້າຮ່ວມ. ພັນເອກ ປະລິນຍາເອກ ຄຳສີ ໄຊຍະໂຊກ ຫົວໜ້າຫ້ອງຄຸ້ມຄອງການສຶກສາຫຼັງມະຫາ ໄດ້ລາຍງານສະພາບການກະກຽມວຽກງານຮອບດ້ານ ເພື່ອຮັບໃຊ້ການຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນຫຼັກສູດ 45 ວັນ ໃຫ້ພະນັກງານນຳພາບັນຊາຂັ້ນ 7 ແລະ ຂັ້ນ 8 ໃນກຳລັງປ້ອງກັນຄວາມສະຫງົບ, ໄດ້ລາຍງານການກ່ຽວກັບຫຼັກສູດ ແລະ ແຜນແມ່ບົດການຮຽນການສອນ, ການກະກຽມສະຖານທີ່ພັກເຊົາ, ຫ້ອງຮຽນ ແລະ ຮ່າງຂໍ້ກຳນົດວ່າດ້ວຍການຄຸ້ມຄອງການຮຽນການສອນ.